ສະບາຍດີພໍ່ແມ່ພີ່ນ້ອງເຮົາຢູ່ທາງປະເທດລາວ ແລະກະສະບາຍດີພໍ່ແມ່ພີ່ນ້ອງເຮົາທາງປະເທດໄທ ແລະກະທັກທາຍສະບາຍດີພໍ່ແມ່ພີ່ນ້ອງເຮົາຄົນລາວທີ່ວ່າອາໄສຢູ່ໃນປະເທດສະຫະລັດອາເມລິກາເນາະ. ຄລິບນີ້ຂ້ອຍຈະມາເລົ່າ ແລະກະມາແຊປະສົບການໃຫ້ພີ່ໃຫ້ນ້ອງເຮົາໄດ້ຮັບຟັງວ່າ ການມາທຳງານຢູ່ປະເທດສະຫະລັດອາເມລິການີ້ ຄ່າແຮງຊົ່ວໂມງໜຶ່ງໄດ້ຈັກຫຼຽນ ແລະກະມື້ໜຶ່ງເຮົາຊິໄດ້ເປັນເງິນຫຼຽນນີ້ຈັກຮ້ອຍເນາະ ແລະກະຕີເປັນເງິນກີບເຮົາມັນຊິຖືກເທົ່າໃດ ແລະກະເປັນເງິນບາດມັນຊິປະມານເທົ່າໃດເນາະ. ກ່ອນຊິໄປຮັບຊົມ ແລະກະຮັບຟັງ ຝາກພໍ່ແມ່ພີ່ນ້ອງເຮົາກົດໄລກົດແຊອອກໄປ ແລະກະຝາກກົດຕິດຕາມໃຫ້ນຳ ເພື່ອວ່າຜູ້ທີ່ຈະມາຢູ່ ຫຼືວ່າຜູ້ທີ່ມີແຜນແລ້ວ ຢາກມາໃຊ້ຊີວິດຢູ່ໃນປະເທດສະຫະລັດອາເມລິກາ ໃຫ້ເຂົາໄດ້ກຽມພ້ອມ ແລະກະໃຫ້ເຂົາໄດ້ຕັ້ງໃຈວ່າຕ້ອງກຽມອີ່ຫຍັງແດ່ເນາະ. ລໍຟັງຄລິບນີ້ນຳກັນເນາະ ແລ້ວກະແຊອອກໄປ ເພາະວ່າຂ້ອຍໄດ້ມາໃຊ້ຊີວິດຢູ່ໃນປະເທດສະຫະລັດອາເມລິກາຕັ້ງແຕ່ປີ 2017 2018 ເທົ່າປັດຈຸບັນນີ້ປີ 2025 ກະໂດຍປະມານກະຫຼາຍປີເນາະ 9 ປີ 10 ປີ ໂດຍປະມານສ່ຳຫັ້ນ. ບາດນີ້ຂ້ອຍເປັນພະເນາະ ເປັນພະ ຫຼືວ່າເປັນຄູບາ ແລ່ນໜັງສືເອົາມາ ແລ້ວກະມາຮັບໃຊ້ຍາດໂຍມຢູ່ທາງເມືອງໂຄລັມບັສ ລັດໂອໄຮໂອ ຢູ່ຫັ້ນປະມານ 5 ປີ ຫຼືວ່າ 6 ປີນີ້ແຫຼະ ໂດຍປະມານເນາະ. ກະຮັບໃຊ້ຍາດໂຍມ ຫຼືວ່າເປັນກິດຂອງສົງ. ອັນນີ້ຂ້ອຍຈະບໍ່ບອກວ່າເຮັດແບບໃດ ຫຼາຍຄົນເຄີຍນັບຖືສາສະໜາພຸດແນ່ນອນ. ຄົນລາວເຮົາກໍຕ້ອງຮູ້ຢູ່ແລ້ວວ່າ ຄູບາເພິ່ນກິດຂອງສົງເພິ່ນແບບໃດເນາະ. ອັນນີ້ຂ້ອຍຈະບໍ່ໄດ້ເຈາະເລິກ ແລະກະຈະບໍ່ໄດ້ເລົ່າໃຫ້ພີ່ໃຫ້ນ້ອງເຮົາໄດ້ຮັບຟັງ. ແລະກະຫຼັງຈາກຂ້ອຍໃຊ້ຊີວິດຢູ່ຫັ້ນປະມານ 5 ປີຫາ 6 ປີ, ບາດນີ້ຂ້ອຍກໍສິກອອກມາ ສິກອອກມາແລ້ວກໍໄດ້ມາສ້າງຄອບສ້າງຄົວ ແລ້ວກໍໄດ້ມາທຳງານຢູ່ໃນປະເທດສະຫະລັດອາເມລິກາ ໄດ້ມາອາໄສຢູ່ນຳຄອມພານີເຂົາ ຢູ່ວິສຄອນຊິນ ຢູ່ວິສຄອນຊິນ ແລ້ວກໍເພາະວ່າງານປູຜ້າຢາງ ກໍຄືງານເຮັດຢູ່ຂ້າງນອກ ກໍຄືເອົາໄຊເນາະ ເຮັດງານຂ້າງນອກຕາກແດດ. ມື້ໃດທີ່ວ່າຝົນຕົກ ຫຼືວ່າມື້ໃດສະໂນລົງນີ້ຈະບໍ່ໄດ້ເຮັດ ເພາະວ່າງານຂອງຂ້ອຍໄດ້ເຮັດຕັ້ງແຕ່ຊ່ວງເດືອນ 5 ຫາເດືອນ 11 ເດືອນ 12 ຈະປິດໄວ້. ຊ່ວງເດືອນ 1 ເດືອນ 2 ຫາເດືອນ 5 ນີ້ຈະບໍ່ໄດ້ເຮັດ. ບາງຄົນເຂົາກໍຖືໂອກາດນີ້ກັບເມືອບ້ານ ເມືອຫາຄອບຫາຄົວ, ບາງຄົນກໍຈະບໍ່ໄດ້ກັບເມືອ, ບາງຄົນກໍຊິແບບວ່າໄປຫາເຮັດວຽກເສີມ ຫາລາຍໄດ້ເສີມ, ບາງທີປີໜຶ່ງ 2 ປີຈັ່ງຊີ້ ຈັ່ງກັບເມືອຈັ່ງຊີ້ນະ. ບາດນີ້ເຮັດປູຜ້າຢາງເນາະ, ຄລິບໜ້າຂ້ອຍຈັ່ງຈະມາເລົ່າໃຫ້ຟັງວ່າຜ້າຢາງມັນຄວາມໝາຍມັນຄືອີ່ຫຍັງ ແລ້ວກະມັນແມ່ນອີ່ຫຍັງ ຄວາມໝາຍຫັ້ນນະ. ຂ້ອຍຈະມາບອກພີ່ບອກນ້ອງແຕ່ວ່າຊົ່ວໂມງໜຶ່ງມັນໄດ້ເທົ່າໃດເນາະ. ຄັນຜູ້ທີ່ວ່າມາເຮັດວຽກເນາະ ຄັນຊິເວົ້າແລ້ວເພິ່ນກໍບອກວ່າ ເພິ່ນກໍໄລ່ຕາມລະດັບຄວາມຮູ້ນະ, ຜູ້ໃດມີຄວາມຮູ້ ມີຄວາມສາມາດ, ຜູ້ໃດໄດ້ພາສາ ສາມາດເວົ້າໄດ້ ສະປີກໄດ້ ສື່ສານໄດ້ ຄ່າແຮງເຮົາກໍຈະແພງຂຶ້ນ, ສາມາດໂອ້ລົມໄດ້, ມີບັນຫາຫຍັງເຮົາສາມາດເວົ້າໄດ້. ອັນນີ້ເຂົາເອີ້ນວ່າເຮົາມີຄວາມຮູ້ຕິດໂຕມາ, ມັນຄ້າຍໆກັບເພິ່ນວ່າມີຄວາມຮູ້ ມີເງິນເຕັມພ້າ ບໍ່ທໍ່ຜະຫຍາເຕັມພຸງນະ. ຄືຄຳບູຮານລາວເຮົາເພິ່ນເຄີຍເວົ້າໄວ້ເນາະ. ອັນນີ້ແບບນີ້ເນາະ, ເຮົາມາຢູ່ພີ້ຄືກັນ ເຮົາໄດ້ປະສົມພາສາ ເຮົາກໍສາມາດສື່ສານ ສາມາດເວົ້າກັບຄົນຕ່າງປະເທດໄດ້ ເຮົາກໍຈະມີຄ່າແຮງຂຶ້ນໄປອີກເນາະ. ອັນນີ້ຄືເພິ່ນຈະຈັດຫຼາຍລະດັບ ຫຼາຍລະດັບກໍຄື ຄ່າແຮງສ່ຳນີ້ ຄວາມຮູ້ເຮົາສ່ຳນີ້ ແລ້ວກະບາງຄົນກໍໃຊ້ເຫື່ອໃຊ້ແຮງ ໃຊ້ເຫື່ອໃຊ້ແຮງ ກໍຄ່າແຮງເຮົາກໍສ່ຳນີ້. ຄືຂ້ອຍເອງນີ້ກໍແມ່ນປະສົມພາສາກໍບໍ່ໄດ້ເນາະ. ຫຼາຍຄົນຮູ້ຈັກຂ້ອຍກໍຊິຮູ້ດີວ່າຂ້ອຍບໍ່ໄດ້ພາສາ ຂ້ອຍບໍ່ຮູ້ພາສາເນາະ. ແຕ່ວ່າກໍມາຢູ່ກໍໄດ້ແຕ່ yes no okay ກໍເປັນເລື່ອງທຳມະດາເນາະ. ເວົ້າໄປຮູ້ໄປ ໃຊ້ພາສາກາຍ ໃຊ້ພາສາມື. ແຕ່ວ່າຜູ້ທີ່ວ່າມີແຜນທີ່ວ່າຈະມາເນາະ ກໍຄວນຈະສຶກສາ ແລ້ວກໍຮຽນພາສາໃຫ້ໄດ້ເນາະ, ຮຽນພາສາໃຫ້ໄດ້ ເພື່ອວ່າມັນຈະງ່າຍກັບເຮົາເອງ, ງ່າຍໃນການເດີນທາງ ການໄປການມາ ມັນອຳນວຍຄວາມສະດວກໃຫ້ເຮົາໄດ້ຫຼາຍຢ່າງ ເພິ່ນວ່າ. ບາດນີ້ຄ່າແຮງເນາະ ມື້ໜຶ່ງນີ້ກະ ຄັນວ່າເຂົ້າໃໝ່ໆເນາະ ເພິ່ນວ່າເຂົ້າໃໝ່ໆ ກະຊິໄດ້ຢູ່ 16 ດອນ 16 ດອນ 15 16 ດອນ, ບາງຄົນກໍໄດ້ 12 13 ດອນ ແລ້ວແຕ່ຄວາມຮູ້ເຮົາ ແລ້ວແຕ່ຄວາມຮູ້ຂອງເຮົາ. ບັດນີ້ມື້ໜຶ່ງນີ້ ຄັນໂດຍສະເລ່ຍກໍຊິໄດ້ຢູ່ປະມານ 100 ປາຍເນາະ 100 ປາຍ. ຄັນຕັດແທັກຕັດຫຍັງກໍຊິເຫຼືອຢູ່ 110 120 ນີ້ແຫຼະ 110 120 ຫຼຽນເນາະ 110 120 ຫຼຽນ ປະມານສ່ຳຫັ້ນ. ບັດນີ້ຄັນໄລ່ເປັນເງິນບ້ານເຮົາກໍ 100 ໜຶ່ງມັນກໍຖືກຢູ່ 2,150,000. ສະແດງວ່າເຮົາເຮັດງານໃນມື້ໜຶ່ງນີ້ ເຮົາຈະໄດ້ຢູ່ 2 ລ້ານປາຍຕໍ່ມື້ເນາະ. ບັດນີ້ເຂົ້າງານນີ້ປະມານ 6 ໂມງເຊົ້າຮອດ 6 ໂມງແລງ. ພໍ່ແມ່ພີ່ນ້ອງເຮົາກໍໄປຄຳນວນເບິ່ງວ່າ 6 ໂມງເຊົ້າຮອດ 6 ໂມງແລງນີ້ ມັນໃຊ້ເວລາຢູ່ຫັ້ນດົນປານໃດເນາະ. 6 ໂມງເຊົ້າ 6 ໂມງແລງ ໄດ້ຢູ່ປະມານ 100 ປາຍໆ ກໍມື້ໜຶ່ງເຮົາກໍຊິຕົກຢູ່ປະມານ 2 ລ້ານ 2 ລ້ານ 2 ລ້ານ 4 2 ລ້ານ 5 ນີ້ ຖືວ່າໄດ້ເນາະ. ຄັນໄລ່ເປັນເງິນໄທກໍຊິປະມານຢູ່ 4-5 ພັນຕໍ່ມື້ 100 ໜຶ່ງມັນກໍ 3,000 ປາຍ 3,000 ປາຍກໍປະມານ 4,000 ຫຼືວ່າ 4,000 ຫາ 5,000 ເນາະ. ແຕ່ວ່າບັດນີ້ຄ່າຄອງຊີບ ຄ່າໃຊ້ຈ່າຍໄດ້ 100 ໜຶ່ງນີ້ ໂດຍສະເລ່ຍຄັນມາຄິດແລ້ວ 100 ໜຶ່ງກໍຊິປະມານ 100,000 ຄືກັນກັບບ້ານເຮົາຈ້າງກັນວ່າ ຈ້າງຄົນກ່ຽວເຂົ້າ ຈ້າງຄົນດຳນາ ຫຼືວ່າຈ້າງຄົນເຮັດງານກຳມະກອນນະ ຄ່າໂຕ 100,000 ຫຼືວ່າ 200,000 ຈັ່ງຊີ້. ຄັນມາສະເລ່ຍແລ້ວຫັ້ນນະ ມາສະເລ່ຍ ມາຄິດໂດຍສະເລ່ຍແລ້ວ ຈັ່ງໃດຈັ່ງວ່າຈັ່ງຊັ້ນ. ອ້າວ 100 ໜຶ່ງນີ້ອອກຕະຫຼາດບາງເທື່ອນີ້ 200 300 ບໍ່ຫຼຸດເນາະ ຊື້ເຄື່ອງຊື້ຂອງອາຫານການກິນ. ແຕ່ວ່າເຮົາເອົາເມືອໃຊ້ຢູ່ບ້ານເຮົາ ມັນມີຄຸນຄ່າ, ແຕ່ວ່າບັດມາຢູ່ນີ້ ຄ່າຄອງຊີບມັນກໍແພງ ແລ້ວກໍເຮັດຄ່າແຮງ ເພິ່ນຕັດລັດຖະບານ ເສຍແທັກໃຫ້ລັດຖະບານອີກ ກໍອີກສ່ວນໜຶ່ງເນາະ. ອັນນີ້ມັນແຕກຕ່າງຢູ່ບ່ອນຫັ້ນ. ຄັນວ່າໄດ້ 1,000 ກໍຊິປະມານລ້ານໜຶ່ງ ຫຼືວ່າລ້ານປາຍ ໂດຍປະມານ ມາສະເລ່ຍໃສ່ກັນຫັ້ນນະ. ຄັນວ່າເປັນເງິນໄທກໍຊິວ່າ ກໍຊິ 10,000 ນີ້ແຫຼະເນາະ. ອັນນີ້ຂ້ອຍຄິດວ່າຕາມຄວາມຄິດຈາກປະສົບການຂອງຂ້ອຍເນາະ. ເພາະວ່າອອກຕະຫຼາດແຕ່ລະເທື່ອນີ້ ມັນກໍ 100 ໜຶ່ງ 200 ບໍ່ຫຼຸດຈັ່ງຊີ້ນະ. ຈັ່ງວ່າຜູ້ໃດຊິມາເນາະ. ບາງຄົນກໍວ່າ ໂອ້ ຜູ້ໃດຊິມາຫາໄດ້ສ່ຳ 1,000 2,000 ນີ້ຖືວ່າລວຍແລ້ວຈັ່ງຊີ້ນະ. ທີ່ຈິງແລ້ວ ເງິນພັນມັນກໍຄືກັນກັບເງິນລ້ານບ້ານເຮົາ, ເງິນຮ້ອຍກໍຄືກັນກັບເງິນແສນບ້ານເຮົາຈັ່ງຊີ້ນະ. ອັນນີ້ມັນກະ ເພາະວ່າຄ່າຄອງ ໄດ້ຫຼາຍ ແຕ່ວ່າຄ່າຄອງຊີບມັນກະແພງ. ໄດ້ໜ້ອຍ ແຕ່ວ່າຄ່າຄອງຊີບມັນກະບໍ່ຫຼາຍຈັ່ງຊີ້ ມັນກະແຕກຕ່າງກັນໄປ. ອັນນີ້ຈາກປະສົບການຂອງຂ້ອຍທີ່ວ່າໄດ້ໃຊ້ຊີວິດຢູ່ໃນປະເທດສະຫະລັດອາເມລິກາເນາະ ເປັນເວລາຢູ່ 9 ປີ 10 ປີ. ແຕ່ວ່າຫຼາຍຄົນກໍແຕກຕ່າງກັນ. ບາງຄົນຜູ້ເພິ່ນມີຄວາມຮູ້ ມີຄວາມສາມາດ ສາມາດ ອາດຈະຊິໄດ້ຊົ່ວໂມງແພງ ເພິ່ນອາດຊິໄດ້ຫຼາຍກວ່າຂ້ອຍ. ແຕ່ວ່າສຳລັບຂ້ອຍເອງເນາະ ອັນນີ້ຂ້ອຍເລົ່າຂ້ອຍເອງ ບໍ່ໄດ້ໝາຍຄວາມວ່າຄົນອື່ນ ກໍຊິບໍ່ໄດ້ໝາຍວ່າຜູ້ໃດ. ຈາກທີ່ວ່າຂ້ອຍໄດ້ຮັບມາໃນແຕ່ລະມື້ເນາະ ຂ້ອຍມາແຊປະສົບການ. ແຕ່ວ່າຂ້ອຍຢາກບອກວ່າ ຜູ້ໃດມີແຜນຊິມາຢູ່ ຫຼືວ່າມາອາໄສຢູ່ ສິ່ງທີ່ວ່າສຳຄັນທີ່ສຸດກໍຄື ເຮົາຕ້ອງໄດ້ພາສາອັງກິດ ແລະກໍສາມາດສື່ສານໄດ້. ອັນນີ້ຖືວ່າເປັນປັດໄຈທີ່ວ່າຈະຕໍ່ຍອດໃຫ້ເຮົາໄດ້ຕໍ່ຂ້າງໜ້າເນາະ. ຖ້າວ່າຜູ້ໃດໄດ້ຟັງຄລິບນີ້ຈົບແລ້ວ ໄດ້ຄິດວ່າມັນມີຂໍ້ມູນ ຫຼືວ່າມີເນື້ອຫາສາລະ ກໍຝາກກົດໄລກົດແຊອອກໄປເນາະ. ຄລິບໜ້າຂ້ອຍຈະເຮັດຄລິບອອກມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຮັບຟັງນຳກັນ. ເອົາ ສະບາຍດີ.